ຖຽງ. ໄດ້ໂຕໜຶ່ງແລ້ວທຸກຄົນເອີຍ. ມາແລ້ວທຸກຄົນ ນີ້ເອີຍ ອັນນີ້ ໂອ້ ກາບທັກທາຍສະບາຍດີເອັຟຊີເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູບ. ສຳລັບວັນນີ້ບ່າວຍູບກະໄດ້ອອກໄປຢາມກັບດັກຄືເກົ່າຫັ້ນແຫຼະເນາະ ແລ້ວກະຊິໄປຢາມແຫ້ວເລີຍ ແຫ້ວທີ່ເຮົາເຮັດໄວ້ດົນແລ້ວ. ພີ່ໆເອັຟຊີກະອາດຊິເບື່ອແດ່ ເພາະວ່າມື້ໃດມື້ໃດກໍມີແຕ່ອອກໄປຫາຢາມ ເພາະວ່າມື້ວານນີ້ແຫຼະ ຂ້ອຍລົງໄປເສຍຫຍ້າ ມື້ນີ້ນີ້ຝົນແຕ່ເຊົ້າເລີຍ ກໍເລີຍບໍ່ໄດ້ລົງໄປເສຍຫຍ້າ. ຊິອອກໄປຢາມກັບດັກ ແລ້ວກະຊິໄປຢາມແຫ້ວເລີຍ. ໂອເຄ ມີແຕ່ທຸກຄົນສາມາດຕິດຕາມການຢາມກັບດັກ ແລ້ວກະແຫ້ວຂອງເຮົາໃນວັນນີ້ເລີຍ. ພີ່ໆເອັຟຊີກະຢ່າຟ້າວເບື່ອທີ່ບ່າວຍູບນີ້ເຮັດຄລິບແບບຊ້ຳໆເດີມໆ ເພາະວ່າຊ່ວງນີ້ກະເຮັດຫຍັງບໍ່ໄດ້ນະ ເພາະວ່າຝົນຕົກ. ນອກເສຍຈາກວ່າໄປຫາຢາມກັບດັກ ຫຼືວ່າແຫ້ວທີ່ເຮົາເຮັດໄວ້ ວຽກອື່ນໆນີ້ຄືເສຍຫຍ້າຫັ້ນກະ ເພາະວ່າຖ້າຝົນຕົກນີ້ເຮົາຈະບໍ່ລົງໄປເສຍຫຍ້າ ເຮັດວຽກອື່ນ. ຖ້າມີເວລາແບບຝົນບໍ່ຕົກ ຊິເຮັດຄລິບແບບໃໝ່ໃຫ້ທຸກຄົນໄດ້ຮັບເບິ່ງອີກ ຮັບຊົມນຳກັນເລີຍ. ຊ່ວງນີ້ນີ້ແມ່ນແຕ່ກ່ຽວກັບການໄປຢາມແຫ້ວ ຫຼືວ່າກັບດັກນີ້ແຫຼະ. ເຮົາຈະມາເບິ່ງເລີຍຫຼັງທຳອິດວ່າຊິໝານຫຼືບໍ່. ມັນຕົ້ນເຮົາກະປ່ຽນແລ້ວ ເຮົາປ່ຽນໂຕໃໝ່. ນີ້ ແຖວນີ້ນີ້ມີຢູ່ ໜູນີ້ມັນມາກິນມັນຕົ້ນ. ໂອ້ ມັນຕົ້ນຈົນບໍ່ເຫຼືອເລີຍ ມັນກິນແຖວນີ້. ເຈົ້າຂອງນີ້ຄືຊິບໍ່ໄດ້ກິນແຫຼະ. ໂອ້ ນີ້ມົດ ມັນມາກິນມັນຕົ້ນທີ່ເຮົາໃສ່ໄວ້. ຕາຍແລ້ວ. ໂອ້ຍ ຝົນຕົກອີກແລ້ວ. ຕອນນີ້ນີ້ເຮົາສັ່ນມົດອອກລຽບຮ້ອຍແລ້ວ ແຕ່ເຮົາຢາມອີກຫຼັງຕໍ່ໄປ. ຝົນກໍຕົກເລື້ອຍໆ ຊ່ວງນີ້ນີ້ຕົກຄູ່ມື້ເລີຍຝົນ. ໂອ້ ຕົກຕະຫຼອດ. ຫັ້ນຢູ່ລຸ່ມແມ່ນໄຮ່ ໄຮ່ຂອງເຮົານີ້ແຫຼະ. ເຮົາມາເບິ່ງຫຼັງທີສອງອີກ. ອ້າວ ມັນລັ່ນຊື່ໆ ຫຼັງທີສອງນີ້. ໂອ້ ໜ້າຈະແມ່ນມັນຫຼຸດແຫຼະ. ຕາຍແລ້ວ. ນີ້ມີຄົນຢູ່. ໂອ້ ມັນຫຼຸດແລ້ວທຸກຄົນເອີຍ. ແຕ່ເຮົາຊິຫ້າງໄວ້ຄືນ ແລ້ວກະຊິຢາມຫຼັງຕໍ່ໄປເລີຍ. ໂອ້ ທາງອັນນີ້ຍາກ. ໂອ້ ມາກັນນີ້ ມີໃຫ້ເກັບກິນເລີຍ. ຫວານຄັກ. ໂຕນີ້ ປາ ນີ້ ມັນຂວດກິນ ໜ້າຈະແມ່ນມື້ຄືນນີ້ແຫຼະ ໜູໂຕນີ້ ນີ້. ໂອ້ ແຕ່ວ່າກັບດັກຂອງເຮົານີ້ມັນບໍ່ຖືກ ແລ້ວກະຫຼັງໜຶ່ງນີ້ມັນຫຼຸດ ເຫັນບໍ່ທຸກຄົນ? ນີ້ ໜ້າຈະແມ່ນໂຕໃຫຍ່ເດ້ແນວນີ້. ໂອ້ ໜ້າເສຍດາຍ ກັບດັກຂອງເຮົາມັນບໍ່ຖືກ. ເຮົາລອງຢາມຫຼັງຢູ່ນີ້ອີກ ເພາະວ່າຢູ່ນີ້ນີ້ໃກ້ໆ ເຮົາໃສ່ນີ້ ວ່າຊິຖືກຫຼືບໍ່. ໂອ້ ບໍ່ຖືກຄືກັນທຸກຄົນເອີຍ ມີແຕ່ມົດເອົາດິນ ມີແຕ່ຊິຢາມຫຼັງຕໍ່ໄປອີກ. ເຮົາມາຢາມຮອບນີ້ນີ້ ໜ້າຈະບໍ່ໄດ້ໜູແລ້ວ ຕາມເບິ່ງ. ມື້ວານນີ້ກໍຍັງໄດ້ໂຕໜຶ່ງອີກ ຖືວ່າໄຄແນ່ຢູ່. ມື້ນີ້ແຫຼະຢ້ານບໍ່ໄດ້. ນີ້ ຍັງຄືເກົ່າ ແຕ່ຊິຢາມເລີຍ ບໍ່ໄດ້ກໍຢ່າ ຢາມໃຫ້ມັນສຸດເລີຍ. ນີ້ ຕົວນີ້ກໍຄືເກົ່າ ແຕ່ເຮົາຊິຍ່າງໄປແຫຼະ ຂ້າມຫ້ວຍຕົວນີ້ ແລ້ວກໍໄປຝັ່ງເບື້ອງຫັ້ນເລີຍ. ໂອ້ ໝາກກ້ວຍ ໝາກກ້ວຍຂອງອ້າຍຍືງ ຝົນຕະຫຼອດເລີຍ ແຕ່ເຮົາຈະບໍ່ພັກ ຍ່າງໄປ ຈັ່ງໃດເຮົາກະປຽກຢູ່ແລ້ວ. ນີ້ ຖຽງ ໂອ້ຍ ເອົ້າ ອຸ້ຍ ມາແລ້ວ ນີ້ ໂອ້ ໄດ້ໂຕໜຶ່ງແລ້ວທຸກຄົນເອີຍ. ໂອ້ ອ້າວ ມັນຕົ້ນບໍ່ເຫັນເລີຍ. ໂອ້ຍ ໂຕນີ້ນີ້ຈັກໜ້ອຍເຮົາຊິມາໃສ່ມັນຕົ້ນຄືນ ມີແຕ່ເຮົາຊິແກະໜູອອກກ່ອນ. ຖືວ່າໄດ້ໂຕໜຶ່ງແລ້ວທຸກຄົນເອີຍ ໂຕໜຶ່ງແລ້ວທຸກຄົນ ຜົນງານຫຼັງທີຫົກ ໜູພຸກ. ໂອ້ຍ ຖືວ່າໄຄແນ່ຢູ່ ມີແຕ່ຊິຢາມເລີຍ. ອ້ອຍນີ້ມັນມາກິນ ແຕ່ວ່າກັບດັກຂອງເຮົານີ້ມັນບໍ່ຖືກ. ໂອ້ ມັນສະຫຼາດຢູ່ເດ້. ຢູ່ນີ້ຫຼັງໜຶ່ງເຮົາໃສ່ ເຫັນບໍ່? ກັບດັກນີ້ຍັງ ແຕ່ວ່າອ້ອຍນີ້ມັນມາກິນ ຄວາມມັນສະຫຼາດ. ໂອ້ ໂຕນີ້ນີ້ ໜ້າຈະແມ່ນມື້ຄືນນີ້ແຫຼະ ມັນຂວດ. ໂອ້ຍ ແຕ່ວ່າງົງຄືກັນທຸກຄົນເອີຍ. ອ້າວ ມັນມາກິນຢູ່ນີ້ອີກ. ແຕ່ວ່າກັບດັກຂອງເຮົານີ້ມັນບໍ່ຖືກ ຍັງງົງເລີຍທຸກຄົນເອີຍ. ໂອ້ຍ ເຮົາຊິຢາມເລີຍ ຍັງຢູ່ຫັ້ນກັບດັກຂອງເຮົາ. ຫັ້ນ ມັນມາກິນໃໝ່ໆ. ໂອ້ ມັນຂີ້ເລີຍຢູ່ນີ້ ນີ້. ວ້າຍ ຂ້ອຍຍັງງົງນະ ກັບດັກເຮົານີ້ມັນບໍ່ຖືກ. ເອົ້າ ວ້າ ງົງຄືກັນທຸກຄົນເອີຍ. ເອົ້າ ມີແຕ່ເຮົາຊິຢາມເລີຍ ແຖວນີ້ນີ້ບໍ່ຫວັງແລ້ວ ອັນນີ້ບໍ່ມີຫວັງ. ມັນສະຫຼາດອີ່ຫຼີໜູນີ້. ຕາມແຄມໄຮ່ນີ້ແຮ່ງຄັກສຸດ ນັບແຕ່ເຮົາໃສ່ມານີ້ບໍ່ເຄີຍໄດ້ພໍໂຕຊ້ຳ. ເຮົາມາລຸ້ນຮອບນີ້ອີກ ວ່າມັນຊິຖືກຫຼືບໍ່. ໂອ້ ຮອດໄຮ່ເປັນທີ່ລຽບຮ້ອຍ ມີແຕ່ເຮົາຊິຍ່າງໄປເອົາມັນຕົ້ນກ່ອນ. ມັນຕົ້ນຢູ່ຖຽງໄຮ່ ແລ້ວກະຊິກັບຄືນລົງໄປຢາມແຕ່ລຸ່ມເລີຍ. ນີ້ ມັນຕົ້ນ ນີ້ແຫຼະ ມັນຕົ້ນທີ່ເຮົາໃສ່ມື້ວານນີ້. ໂອ້ ໄຮ່ຂອງເຮົານີ້ກໍຮົກແຮງ. ໜູນີ້ຈັກແມ່ນມັນສະຫຼາດອີ່ຫຼີ ຈະເບິ່ງ ເຂົ້າໂພດນີ້ມັນກິນຈົນເບິດ ແຕ່ວ່າເຮົາໃສ່ກັບດັກນີ້ມັນບໍ່ຖືກ ຍັງງົງເລີຍ. ເຂົ້າໂພດ ຫຼືວ່າສາລີນີ້ເຮົາບໍ່ໄດ້ກິນເລີຍ ແຕ່ວ່າມັນແຫຼະກິນເບິດເລີຍ. ນີ້ກັບດັກເຮົາຍັງຄືເກົ່າ ຍັງງົງ. ເຮົາໃສ່ສາລີກໍແລ້ວແຫຼະ ເຮົາໃສ່ເປັນເຫຍື່ອ ແຕ່ວ່າມັນບໍ່ກິນ ໃສ່ມັນຕົ້ນມັນກໍບໍ່ກິນຄືກັນ ງົງເລີຍ. ມີແຕ່ຊິໄປເບິ່ງຢູ່ລຸ່ມເລີຍ. ອໍ ເມື່ອຍລະລະແນວນີ້ ລົງໄປຍາມໃດກໍບໍ່ໄດ້. ໂອ້ ຄືເກົ່າ ບໍ່ໄດ້ອີກ. ເອົ້າ ຫຼັງຢູ່ຫັ້ນບໍ່ເຫັນ. ໂອ້ຍ ໄປເບິ່ງ. ໂອ້ ມາແລ້ວທຸກຄົນ ນີ້ ປາ ໂຕບັກໃຫຍ່ເລີຍ. ໂອ້ ປາ ໜູພຸກໂຕບັກໃຫຍ່ເລີຍອັນນີ້. ແຕ່ເຮົາຊິແກະເລີຍ ມີແຮງທຸກຄົນເອີຍ. ໂຕໃຫຍ່ເລີຍ ໂຕແມ່. ໂອ້ ເຮົາໃສ່ມັນຕົ້ນໃໝ່ອີກ ຄິດວ່າບໍ່ໄດ້ ຖືວ່າໄຄແນ່ຢູ່ແບບນີ້. ນີ້ເຮົາໃສ່ໄວ້ລຽບຮ້ອຍ ມີແຕ່ເຮົາຊິຢາມອີກ ເຫຼືອອີກສອງລັງ. ໂອ້ ໄຄແນ່ຢູ່ແບບນີ້ ເຮົາຢາມກະມີແຮງ ໂຕໃຫຍ່ອີກ. ຕອນນີ້ກະເຫຼືອລັງສຸດທ້າຍແລ້ວທຸກຄົນເອີຍ. ຢູ່ເທິງ ແຕ່ວ່າບໍ່ຖືກ ມີແຕ່ເຮົາຊິຍ່າງເມືອ. ໂອ້ ມີແຕ່ນົກປີດ ຫັ້ນ ຕົ້ນໄມ້ຕົ້ນນ້ອຍໆ ຫັ້ນ ມີຮັງນົກເດ້ ມື້ວານນີ້ ແຕ່ວ່າຂ້ອຍບໍ່ເອົາ ຂ້ອຍຈົ່ງໄວ້ ບໍ່ເສຍ ເພາະວ່າອີ່ຕົ້ນແມ່ມັນບິນໄປບິນມາ ມັນເຈີດແຕ່ເທິງລົງລຸ່ມ ຄິດໄວ້ຫຍັງ. ຂ້ອຍເຫັນນົກສຸດທ້າຍ ໂອ້ ມີຮັງມັນ ຕົ້ນໄມ້ຕົ້ນນັ້ນແຫຼະ. ມີແຕ່ເຮົາຊິຍ່າງເມືອ ແລ້ວກະຊິຍ່າງໄປຕາມຫ້ວຍ ແລ້ວຂຶ້ນໄປຢາມແຫ້ວທີ່ເຮົາເຮັດໄວ້. ແຫ້ວໂຕນັ້ນນີ້ເຮົາຢາມຫຼາຍເທື່ອແລ້ວ ມັນບໍ່ຖືກ. ວັນນີ້ກໍເລີຍໄດ້ມາຢາມຕໍ່ອີກ ເພາະວ່າສາມສີ່ຄືນແລ້ວເຮົາບໍ່ໄດ້ອອກໄປຢາມ. ຕອນນີ້ກໍຮອດແຍກທີ່ເຮົາຈະໄປຢາມແຫ້ວຂອງເຮົາແລ້ວ ມີແຕ່ເຮົາຊິຍ່າງໄປຕາມຫ້ວຍນີ້ແຫຼະ ແຍກຂອງມັນນີ້ ມີທາງ ເສັ້ນທາງທີ່ຂ້ອຍທາງໄວ້ໃນເດືອນກ່ອນໆ ແຕ່ວ່າຖ້າວ່າເຮົາໄປຢາມແຕ່ແຫ້ວນີ້ນີ້ ອາດຈະບໍ່ໄດ້ໄປທາງໂຕນີ້ ເພາະວ່າເຮົາໄປຢາມແຫ້ວຊື່ໆນີ້ແມ່ນເຮົາຈະໄປທາງໄຮ່ເຂົາເຈົ້າ ເພາະວ່າທາງນັ້ນນີ້ມັນຄ່ອນຂ້າງສະບາຍກວ່າ. ເຂົາຕັດເອົາໝາກລິ້ນໄມ້ກົກມາ ເຂົາປ້ຳເລີຍ. ໂອ້ ເສຍດາຍ. ຕາດ. ຫ້ວຍນ້ອຍແບບນີ້ນີ້ມີແຕ່ຕາດຫຼາຍ. ເພາະວ່າຊ່ວງໜ້າແລ້ງນີ້ບໍ່ມີນ້ຳເລີຍ ຫ້ວຍຕົວນີ້. ໂອ້ ໂອ້ ຍອດຫວາຍ ມັນຍັງບໍ່ທັນສູງ. ຂ້ອຍຕັດແລ້ວຍອດໜຶ່ງ. ຕອນນີ້ກະໃກ້ຮອດແລ້ວ ໃກ້ຮອດແຮ້ວຂອງເຮົາ. ເຮົາຍ່າງຂຶ້ນເທິງໄປພຸ້ນອີກກະຮອດແລ້ວ. ນີ້ແຫຼະທາງ ປົກກະຕິນີ້ເຮົາໄປທາງຕົວນີ້ ແຕ່ວ່າຕອນນີ້ນີ້ແບບເຮົາມາແຕ່ໄຮ່ ກໍເລີຍມາທາງຫ້ວຍ. ເຮົາຈະເລີ່ມຢາມເລີຍ ຮອດຫ້ວຍເປັນທີ່ລຽບຮ້ອຍ ແລ້ວກະເຮົາອອກອີກແຕ່ຫ້ວຍນີ້ ນີ້ແຮ້ວຂອງເຮົາເລີຍ. ໂອ້ ນີ້ ແຮ້ວຕົວນີ້ນີ້ ມັນໜ້າຈະບໍ່ຖືກແຫຼະ. ໂອ້ ອັນນີ້ແມ່ນອູໜູ ເຂົາຕາມເບິ່ງນີ້ ເພາະວ່າຫຼາຍເທື່ອແລ້ວເຮົາມາຢາມ ມັນບໍ່ຖືກແຫຼະ. ໂອ້ ມັນເລີ່ມຮົກແລ້ວເດ້ ເພາະວ່າດົນແລ້ວເຮົາບໍ່ໄດ້ມາຢາມ. ບໍ່ເຫັນມັນຖືກຊ້ຳ. ຕາຍແລ້ວ. ໂອ້ ມັນລັ່ນຊື່ໆ ຕອນນັ້ນ ຄິດວ່າມັນຖືກ ແມ່ນແຕ່ເຮົາຊິຂຶ້ນໄປຫ້າງໄວ້ ຫຼັງຕອນນັ້ນແຫຼະ ໄກ່ປ່າມັນຖືກມື້ນັ້ນ. ເຮົາຫ້າງໄວ້ລຽບຮ້ອຍ ມີແຕ່ເຮົາຊິຢາມເລີຍ ຢາມຂຶ້ນເທິງເລີຍ. ໂອ້ຍ ຝົນກໍຕົກຕະຫຼອດເລີຍ. ອ້າວ ຫຼັງຕົວນັ້ນກໍມັນລັ່ນອີກແລ້ວ. ໂອ້ ມັນລັ່ນຊື່ໆ. ລຽບຮ້ອຍ ໄປຢາມຕໍ່ເລີຍ. ຕອນນີ້ເຮົາຢາມກະໃກ້ສຸດແລ້ວ ຍັງອີກປະມານແປດເກົ້າຫຼັງນີ້ແຫຼະ ກະໜ້າຈະສຸດແລ້ວ. ແຕ່ວ່າບໍ່ໄດ້ສັດອີ່ຫຍັງ. ແຮ້ວໂຕນີ້ນີ້ດົນແລ້ວເຮົາຢາມນີ້ ສັດບໍ່ຖືກ. ຕອນນີ້ນີ້ເຮົາອອກຈາກແຮ້ວລຽບຮ້ອຍນີ້. ຕອນນີ້ບ່າວຍຸບກະຢືນຢູ່ກາງທາງແລ້ວ ມີແຕ່ເຮົາຊິຍ່າງເມືອ. ກ່ອນເຮົາຊິເມືອນີ້ ເຮົາຈະມາເບິ່ງຜົນງານກ່ອນ ຜົນງານທີ່ເຮົາໄດ້. ສຳລັບແຮ້ວໂຕນີ້ແມ່ນບໍ່ໄດ້ອີ່ຫຍັງເລີຍ ມີແຕ່ຜົນງານກັບດັກ ກັບດັກໜູຫັ້ນແຫຼະ. ມີແຕ່ເຮົາຈະມາເບິ່ງກັນເລີຍ. ນີ້ແຫຼະຜົນງານ ອັນນີ້ໂຕໃຫຍ່ເລີຍ ໂຕແມ່ ຖືວ່າໃຫຍ່ສຸດແລ້ວທຸກຄົນເອີຍ. ຜົນງານສຳລັບການຢາມກັບດັກໜູ ແລ້ວກະແຫ້ວ ເຮົາໄດ້ແຕ່ສອງໂຕນີ້ແຫຼະ. ມີແຕ່ເຮົາຊິກຽມຍັດໃສ່ ແລ້ວກະຍ່າງເມືອເລີຍ. ເຮົາເມືອນີ້ເຮົາຈະບໍ່ລົງທາງລຸ່ມ ເພາະວ່າທາງນີ້ກະມີເສັ້ນທາງທີ່ເຮົາເມືອ ທາງເຂົ້າໄປໄຮ່. ທາງໂຕນີ້ນີ້ແຮ່ງກວ້າງ ແລ້ວກະແປ້ນດີເດ້. ຖ້າວ່າເປັນເມື່ອກ່ອນນີ້ ທາກນີ້ຫຼາຍ ເສັ້ນທາງໂຕນີ້ນີ້ ເຮົາບໍ່ຄ່ອຍຢາກເມືອປານໃດ ແຕ່ວ່າດຽວນີ້ນີ້ບໍ່ເປັນຫຍັງ. ເອົາ ແລະ ສຳລັບຄລິບນີ້ກະໜ້າຊິຈົບລົງພຽງເທົ່ານີ້ແຫຼະ. ຕ້ອງຂໍຂອບອົກຂອບໃຈທຸກທ່ານທີ່ເຂົ້າມາເບິ່ງມາຊົມ ແລະ ເຂົ້າມາໃຫ້ກຳລັງໃຈໃຫ້ບ່າວຍູບນີ້ ມີແຮງໄດ້ເຮັດຄລິບຕໍ່ໆໄປ. ເອົາ ຂໍຂອບໃຈ. ບາຍບາຍ ເຈີກັນໃນຄລິບຕໍ່ໄປ.